ເປັນຈັ່ງໃດວິ? ເປັນຈັ່ງໃດ? ໜັກບໍ່? ໜັກໜ້ອຍດຽວ ແຕ່ວ່າໄຫວຢູ່. ວິ ດຽວເຮົາສຳພາດແດ່ ແມ່ນໄດ້ເລີກໂຮງຮຽນແລ້ວ ມາຂົນເຄື່ອງຊ່ອຍພໍ່ແມ່ ພໍໄດ້ເງິນຊື້ຂະໜົມກິນແມ່ນບໍ່? ແມ່ນ ຂາຍເຄື່ອງບໍ່ຕ້ອງຈ່າຍເງິນ ບໍ່ຕ້ອງຊື້ອັນເຄື່ອງທີ່ບໍ່ເປັນຕຳ. ໂດຍ ເອົາ ໄປຂົນເຄື່ອງເດີ.